ໄກ່ງາມຍ້ອນຂົນ, ຄົນງາມຍ້ອນແຕ່ງ ມີຄວາມໝາຍວ່າແນວໃດ? ເຮົາມາຟັງ ແລະ ວິເຄາະໄປນຳກັນ. ໄກ່ ບໍ່ແມ່ນໄກ່ເນາະ, ໄກ່ ໄກ່ກໍຄືໂຕໄກ່ເນາະ, ໂຕໄກ່ທີ່ວ່າເຮົາລ້ຽງເອົາໄວ້ຢູ່ໃນເຮືອນຊານ ບໍ່ວ່າຈະເປັນໄກ່ບ້ານໄກ່ປ່າເນາະ. ໄກ່ ໂຕໄກ່ເນາະ ເປັນສັດປີກຊະນິດໜຶ່ງທີ່ວ່າຄົນເຮົາເອົາມາລ້ຽງໃສ່ໄວ້ເພື່ອໃຫ້ມັນຂັນເນາະ, ໃຫ້ມັນຂັນໃນຕອນເຊົ້າ ກໍຄືປຸກເຮົາໃນຕອນເຊົ້າຫັ້ນແຫຼະ. ນອກຈາກນັ້ນເຮົາກໍຍັງລ້ຽງມາເປັນອາຫານການກິນໃຫ້ແກ່ກັບຄົນເຮົາເນາະ. ນອກຈາກນັ້ນເຮົາກໍຍັງມັກເອົາໂຕໄກ່ມາເຮັດແບບເປັນພວກເຮັດພິທີ ເຮັດເຫຍົ້າ ເຮັດຂວັນອີ່ຫຍັງຫຼາຍໆຢ່າງເນາະ ທີ່ວ່າໄກ່ງາມຍ້ອນຂົນ. ເຮົາຈະສັງເກດເຫັນວ່າ ເຮົາຈະຕັດສິນຄວາມງາມຂອງໂຕໄກ່ຈາກຂົນຂອງມັນເດ້ເນາະ ແມ່ນບໍ່? ຄືໂຕໄກ່ບາງໂຕນີ້ ມັນໃຫຍ່ຂຶ້ນມານີ້ ຂົນຂອງມັນແບບ ຖ້າຂົນຂອງມັນຫັ້ນນະບໍ່ງາມ ໄກ່ໂຕນັ້ນກໍຄືບໍ່ງາມເລີຍເນາະ. ອັນນີ້ກໍຄືໄກ່ ໂຕໄກ່ເນາະ ກໍຄືມັນງາມຍ້ອນຂົນຂອງມັນເທົ່ານັ້ນ. ບັດນີ້ ຄົນງາມຍ້ອນແຕ່ງ ເນາະ ໂຕນີ້ທຸກຄົນເຄີຍຟັງ ແລະ ເຄີຍໄດ້ຍິນຢູ່ແລ້ວເນາະ. ແຕ່ວ່າມັນກໍຈະມີບາງຄົນທີ່ວ່າເກີດມາແລ້ວງາມເລີຍ, ແຕ່ວ່າເຊື່ອວ່າທຸກຢ່າງຫັ້ນນະ ຖ້າຢາກໃຫ້ມັນງາມຕື່ມ ມັນຕ້ອງແຕ່ງຢູ່ແລ້ວເນາະ. ຖ້າວ່າເຈົ້າເປັນຄົນເກີດມາແລ້ວໜ້າຕາງາມຊະເນາະ, ບໍ່ໄດ້ຂີ້ຮ້າຍຄືອາຈານເນາະ, ໜ້າຕາງາມຄືແບບໝາຍເຖິງແບບສັດສ່ວນຂອງໃບໜ້າ ຂອງປາກ ຂອງດັງ ຂອງຄິ້ວ ຂອງຕາຫັ້ນນະ ງາມໄປໝົດ, ກໍຄືມີຄົບ 32 ແລ້ວກໍຍັງງາມໄປໝົດ. ອັນນີ້ເນາະ ຄືແບບແຂ້ວກໍງາມ ມັນເປັນສີ່ຫຼ່ຽມ ແບບເປັນຕາມທຳມະຊາດ ເອີ້ນວ່າແບບຄວາມງາມຂອງມາດຕະຖານທີ່ວ່າສັງຄົມກຳນົດໃຫ້ເນາະ. ຄືບາງຄົນເກີດມາຈະມີໃບໜ້າ ແລະ ຮູບຮ່າງທີ່ວ່າງາມໂດຍທຳມະຊາດເລີຍ. ແຕ່ວ່າສົມມຸດນະ ເຈົ້າເກີດມາງາມກໍແລ້ວແຕ່ເນາະ, ເຈົ້າບໍ່ອາບນ້ຳ ບໍ່ອາບນ້ຳເລີຍ ບໍ່ອາບນ້ຳເລີຍ, ຜົມກໍບໍ່ຫວີ ຍັງງາມອີກບໍ່? ບໍ່ງາມເດ້ທຸກຄົນເນາະ. ເຮົາຢາກງາມຕ້ອງໄດ້ແຕ່ງອີກເນາະ. ໜ້າຕາເຮົາຊິງາມສ່ຳໃດກໍຢ່າ ຖ້າເຮົາແບບຜົມເຮົາບໍ່ຫວີ ເຄື່ອງເຮົາບໍ່ຊັກ ເຮົາບໍ່ຊື້ເຄື່ອງທີ່ວ່າມັນຖືກສັດສ່ວນກັບເຮົາເອງຫັ້ນນະ ມັນກໍຈະເຮັດໃຫ້ເຮົາບໍ່ງາມ. ຫຼືບາງຄົນເນາະ ເກີດມາບໍ່ງາມ ໝາຍເຖິງໜ້າຕາບໍ່ງາມ ບໍ່ເປັນໄປຕາມມາດຕະຖານຫັ້ນນະ, ບໍ່ໄດ້ງາມຕາມມາດຕະຖານ, ແຕ່ວ່າເຮົາກໍສາມາດແບບມາເສີມມາແຕ່ງຕື່ມໃຫ້ຕົວເອງງາມໄດ້ເນາະ. ຄືບາງຄົນເກີດມາ ອັນນີ້ເວົ້າຂໍໂທດເນາະ ປາກ ດັງ ຕາ ມັນບໍ່ໄດ້ສັດສ່ວນ ມັນບໍ່ໄດ້ມາດຕະຖານຫັ້ນນະ ກໍສາມາດໄປເສີມເຕີມແຕ່ງໄດ້ເນາະ. ກະຊິມີຫຼາຍຄົນວ່າ ຂ້ອຍມັກແບບຄວາມງາມແບບທຳມະຊາດເນາະ. ຄັນວ່າຜູ້ໃດທີ່ມັນງາມແລ້ວຫັ້ນກະ ທີ່ມັນງາມແບບເກີດມາແລ້ວງາມຕາມມາດຕະຖານຫັ້ນນະ ກະງາມຕາມທຳມະຊາດໄປ, ແຕ່ວ່າກະແຕ່ງໄປທາງອື່ນເນາະ ຄືອາຈານວ່າໄປເມື່ອກີ້ຫັ້ນແຫຼະເນາະ. ແຕ່ວ່າຜູ້ໃດທີ່ແບບເກີດມາ ແບບບ່ອນນີ້ມັນຍັງຂາດ ຕົວຢ່າງວ່າແຂ້ວຫ່າງບໍ ຫຼືວ່າປາກມັນແຫວ່ງບໍ ຫຼືວ່າອີ່ຫຍັງແບບນີ້ຫັ້ນນະ ເຮົາກໍສາມາດໄປເສີມຕື່ມອີກໄດ້ເນາະ. ຫຼືເຮົາເກີດມາແລ້ວໜ້າຕາເຮົາແບບມັນບໍ່ຂາວຊີ້ນະ ມັນບໍ່ຂາວ ເຮົາກໍສາມາດຊື້ກັນແດດ ຊື້ຄຣີມ ຊື້ຫຍັງມາທາເຕີມແຕ່ງໃຫ້ມັນງາມໄດ້ຕື່ມຫັ້ນນະ. ຫຼືວ່າຄິ້ວຄືກັນເນາະ ເຮົາກໍສາມາດຊື້ຊໍແຕ້ມຄິ້ວມາແຕ້ມຕື່ມ ເພາະວ່າຄິ້ວຂອງຄົນເຮົາບາງຄົນມັນກໍບໍ່ໄດ້ດົກ ແລ້ວກໍບໍ່ໄດ້ມີຫຼາຍປານນັ້ນ. ບັດນີ້ປາກເດ້ ກໍຄືຮິມປາກຂອງເຮົາຫັ້ນນະ ຖ້າວ່າແບບເຮົາຍັງຢາກງາມຕື່ມ ເຮົາກໍສາມາດໃສ່ລິບສະຕິກ ໃສ່ອີ່ຫຍັງທາຕື່ມ, ແກ້ມຄືກັນ ຢາກໃຫ້ມັນແດງ ເຮົາກໍສາມາດແຕ່ງຕື່ມອີກຫັ້ນນະ. ຫຼືວ່າອີກອັນໜຶ່ງກໍຄືແບບ ຖ້າເຮົາຢາກງາມຕື່ມ ເຮົາກໍສາມາດໃສ່ເຄື່ອງປະດັບ ບໍ່ວ່າຈະເປັນສາຍຄໍ ສາຍແຂນ ຕຸ້ມຫູ ແຫວນ ອີ່ຫຍັງຕ່າງໆ ອັນນີ້ລ້ວນແລ້ວແຕ່ເປັນເຄື່ອງປະດັບ. ແລ້ວເຄື່ອງນຸ່ງກໍຄືກັນເນາະ ເຮົາຕ້ອງສາມາດເລືອກຊື້ ເລືອກຊອກຊື້ຊອກໃສ່ເຄື່ອງທີ່ແບບເຮົານຸ່ງແລ້ວມັນເຂົ້າກັບຫຸ່ນເຮົາຫັ້ນນະ. ຕົວຢ່າງວ່າເຮົາເປັນຄົນທີ່ວ່າຕຸ້ຍຊີ້ນະ ເປັນຄົນຕຸ້ຍແລ້ວກໍເປັນຄົນເຕ້ຍ ເຮົາຊິໄປນຸ່ງເຄື່ອງທີ່ແບບວ່າມັນນ້ອຍໆ ມັນເອັກໆ ຄືເຂົາແບບເຊັກຊີເຊັກຊີຫັ້ນນະ ເຮົາກໍນຸ່ງບໍ່ໄດ້ແມ່ນບໍ່? ແຕ່ວ່າຖ້າເຮົາເປັນຄົນຕົວນ້ອຍຕົວເຕ້ຍ ແລ້ວຊິໄປນຸ່ງໂສ້ງທີ່ມັນຍາວໆ ຫຼືວ່ານຸ່ງເຄື່ອງທີ່ມັນໃຫຍ່ຫັ້ນນະ ມັນກໍບໍ່ໄດ້ແມ່ນບໍ່ເນາະ? ສະນັ້ນເນາະ ຄືເຂົາວ່າແຫຼະ ໄກ່ງາມຍ້ອນຂົນ ຄົນງາມຕ້ອງແຕ່ງຫັ້ນນະ. ສະນັ້ນຖ້າເຮົາຮູ້ວ່າຕົວເອງວ່າເຮົາບໍ່ງາມ ກໍຕ້ອງພະຍາຍາມຊອກຫາ ຊອກອັນນີ້ນັ້ນມາແຕ່ງເຕີມ ເພື່ອວ່າໃຫ້ເຮົາສົມຕາມທີ່ເຮົາຢາກງາມຫັ້ນນະ ກໍຄືໃຫ້ເຮົາງາມຕາມທີ່ວ່າເຮົາຮັກປາດຖະໜາເນາະ. ເພາະວ່າການທີ່ວ່າເຮົາແບບຮັກຕົວເອງ ເຮັດໃຫ້ຕົວເອງງາມ ກໍເປັນອັນໜຶ່ງທີ່ວ່າມັນເປັນການສ້າງແຮງບັນດານໃຈ ແລ້ວກໍເຮັດໃຫ້ເຮົາມີກຳລັງໃຈທີ່ວ່າແບບຈະຢາກເຮັດນີ້ເຮັດນັ້ນໃນແຕ່ລະວັນ ແລ້ວມັນກໍເຮັດໃຫ້ແບບຊີວິດຂອງເຮົາມັນມີຊີວາຕື່ມຫັ້ນນະ ມັນບໍ່ໜ້າເບື່ອ ແລ້ວກໍເຮັດໃຫ້ໂລກຂອງເຮົາສົດໃສຕື່ມອີກຫັ້ນນະ. ຄືເຂົາວ່າຫັ້ນແຫຼະ ຄົນເຮົາຖ້າວ່າງາມຫັ້ນນະ ໂລກມັນຈະໃຈດີກັບເຮົາຕື່ມ.